ອ້າວ ມື້ນີ້ມາບໍ່ມີຫຍັງມາຝາກມາຕ້ອນ ມີແຕ່ຂະໜົມນີ້ແຫຼະເນາະ. ໂດຍ ໂດຍ ບໍ່ເປັນຫຍັງ. ຂອບໃຈເດີ. ໂດຍ ຂໍອະນຸຍາດຖາມແດ່ວ່າ ເປັນຫຍັງຄືວ່າເຈົ້າຄືວ່າເມືອບ້ານ? ແມ່ຍ່າໄລ່ອອກເຮົາຈາກບ້ານ ຈາກເຮືອນ. ແມ່ຍ່າ ເຮົາບໍ່ມີເຮືອນຢູ່ ເຮົາກໍເມືອ. ນ້ອງເນາະ ທາງເຮົາກະຊິໄດ້ເຂົ້າໄປຫາສາວຫ້າງວ່າຊັ້ນຊະເນາະ ຢູ່ບ້ານສະແລວຄືກັນ ທີ່ເຂດບ່າວຊຽງຕິດຕາມມາພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວເພິ່ງເຄີຍຫຼ້າແດ່ເດີພີ່ນ້ອງເອີຍເນາະ. ເປັນແນວໃດເດ ເຮືອນເພິ່ນຍັງຢູ່ຊ່ວງລຸ່ມພີ່ນ້ອງເນາະ. ເອົ້າ ກ່ອນອື່ນເດີ ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼ້າຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເພິ່ງເຄີຍຫຼ້າເຊັ່ນເຄີຍພີ່ນ້ອງເນາະ. ມື້ນີ້ຊິເຂົ້າໄປຫາສາວຫ້າງເນາະ ທີ່ວ່າແມ່ຍ່າໄລ່ອອກຈາກບ້ານເນາະ ໄປມາສາເຫດແນວໃດ ກໍຊິເຂົ້າໄປຖາມເບິ່ງພີ່ນ້ອງເນາະ ວ່າເປັນແນວໃດ. ຢູ່ໃສເດບາດນີ້ເນາະ ໄປທາງນີ້ບໍ່? ທາງນີ້ ໄປທາງນີ້ດີກວ່າພີ່ນ້ອງ ທາງນັ້ນບ່າວເພິ່ງບໍ່ເຄີຍໄປເນາະ. ໄປທາງນີ້ແຫຼະ ເຄີຍຍ່າງໄປຢູ່ເນາະ. ຢູ່ບ້ານສະແລວ ບ້ານດຽວກັນກັບນ້ອງສອນເນາະ ວ່າຊິໃຫ້ທາງນ້ອງສອນພາໄປພີ່ນ້ອງເນາະ ແຕ່ວ່ານ້ອງສອນເພິ່ນເປັນໄຂ້ເນາະ ກໍເລີຍບໍ່ໄດ້ອັນນັ້ນ. ໄປເດ້ ເຮືອນສາວຫ້າງ ໃສເນາະ ເນາະ ສຸດຫ້ວຍເລີຍວ່າຊັ້ນຊະ. ສາວຫ້າງຢູ່ເຮືອນບໍ່ເນາະ? ສາວຫ້າງ ຢູ່ເຮືອນໃຫຍ່ພຸ້ນພີ່ນ້ອງເນາະ. ໃສເນາະ ພີ່ນ້ອງເນາະ ເພິ່ນໜຶ້ງເຂົ້າເປົ່າໄຟ. ເອົາ ລະວັງເດີ ລະວັງເດີ. ປາດ ຂ້າມໄປຊັ້ນລະບໍ່ ລູກນ້ອຍຊ້ຳ. ອຶບ ຄ່ອຍເດ້ ຄ່ອຍເດ້ ຄ່ອຍເດີ ຄ່ອຍເດີ. ອຶບ ປາດໂທ້ ລາວເກັ່ງອີ່ຫຼີນີ້ເນາະ. ອຶບ ປາ ເກີບກໍບໍ່ໃສ່ເນາະ ບໍ່ມີເກີບຊ້ຳ. ຕັ້ງມາປູກມາສ້າງຢູ່ນີ້ເນາະ. ເອົ້າ ເນາະ ຂອບໃຈເດີ. ໂດຍ ສະບາຍດີສາວ ຊື່ວ່າຈັ່ງໃດເກາະ? ຊື່ເຮົານາງຫ້າງ. ຂໍອະນຸຍາດຕິດໄມເດີ. ໂດຍ ໂດຍ ຂໍອະນຸຍາດເຈົ້າ. ຮຶບ ຂໍອະນຸຍາດ ໂດຍ ໂດຍ ຮຶບ ເອົາລູກເພິ່ນໄຫ້ໜ້ອຍເນາະ ຢາກກິນນົມ. ໂດຍ ຂໍອະນຸຍາດອີກເທື່ອໜຶ່ງ ຂ້ອຍມີຊື່ວ່າບ່າວເພິ່ງເດີ. ໂດຍ ເນາະ ກະທີ່ວົນວຽນຢູ່ແຖວອັນບ້ານສະແລວນີ້ແຫຼະເນາະ. ໂດຍ ໃຫ້ເພິ່ນກິນນົມສັກຄູ່ກ່ອນພີ່ນ້ອງເນາະ ກິນນົມຊົງເນາະ. ໂດຍ ອ້າວ ຜົວບໍ່ນະ? ຜົວ. ສະບາຍດີເຈົ້າ. ໂດຍ ອໍ ອາຍຸຈັກປີແລ້ວ? 18 ເນາະ. ນ້ອງຊື່ວ່າແນວໃດ? ຂໍອະນຸຍາດມາໃກ້ໆເມຍພີ່ບ່າວເນາະ. ເຈົ້າຊື່ວ່າແນວໃດເກາະ? ຊື່ເຈືອງ. ບ່າວເຈືອງ. ໂດຍ ອັນນີ້ສາວຫ້າງ. ໂດຍ ຫ້າງບໍ? ໂດຍ ຊື່ຫ້າງ. ອໍ ບ່າວເຈືອງກັບສາວຫ້າງເນາະ. ເປັນຈັ່ງໃດມາຈັ່ງໃດ ຄືຊິວ່າໄດ້ມາປຸກກະຕ໊ອບຢູ່ນີ້? ແມ່ໃຫ້ຢູ່ຕ່າງ. ອໍ ແມ່ໃຫ້ຢູ່ຕ່າງ. ໂດຍ ເປັນດິນເຈົ້າບໍ່ນີ້? ດິນຂອງພໍ່. ໂດຍ ໂດຍເນາະ. ເຮືອນເຈົ້າຫຼັງໃດຊະຢູ່ປັດຈຸບັນ? ຄອບຄົວໃຫຍ່. ໂດຍ ຫຼັງໃຫຍ່. ໂອ້ ເຮືອນຫຼັງໃຫຍ່ນີ້ເນາະ. ຢູ່ກັນຈັກຄົນ ອັນ ບ່າວ ຫຼາຍ. ບ່າວເຈືອງເນາະ ຊື່ເຈົ້າເນາະ. ໂດຍ ທາງຂ້ອຍຊື່ວ່າບ່າວເພິ່ງເດີ. ໂດຍ ເນາະ. ເອົ້າ ມື້ນີ້ມາບໍ່ມີຫຍັງມາຝາກມາຕ້ອນ ມີແຕ່ຂະໜົມນີ້ແຫຼະເນາະ. ໂດຍ ໂດຍ ບໍ່ເປັນຫຍັງ. ຂອບໃຈເດີ. ໂດຍ ເປັນຈັ່ງໃດ ຄືວ່າຊ່ວງໜຶ່ງເຫັນບ່າວຊຽງນຳໄປຮອດຊິໃດ? ນຳໄປຮອດບ້ານ. ເມຍເມືອເຮືອນຫຼັງ. ເມຍເມືອເຮືອນພຸ້ນ. ເວົ້າຊື່ເຈືອງເນາະເຈົ້າເນາະ. ໂດຍ ໂດຍ ຂໍໂທດຂໍອະໄພພີ່ນ້ອງເນາະ ເວົ້າດັງໆກໍໄດ້ເດີ ໄມຂ້ອຍບໍ່ຢາກດີປານໃດ. ໂດຍ ເນາະ ກໍຄືຊິເຄີຍເຫັນຊຸມເຮົາຢູ່ເນາະ ທີມງານສາຍບຸນ ແມ່ນບໍ່? ໂດຍ ເຄີຍ. ເພາະວ່າຢູ່ແຕ່ໃນບ້ານສະແລວ ວ່າຊັ້ນຊະເນາະ. ໂດຍ ລູກຈັກປີແລ້ວ? 6 ເດືອນ. 6 ເດືອນ. ໂດຍ ຜູ້ຊາຍບໍ່? ໂດຍ ຂາວຊ້ຳພີ່ນ້ອງເນາະ ຖ່າຍຫຼາຍກໍບໍ່ໄດ້ ທາງເດັກນ້ອຍເພິ່ນຊິປິດກັ້ນວ່າຊັ້ນຊະເນາະ. ໂດຍ ເປັນແນວໃດ ອັນ ຂໍອະນຸຍາດຖາມແດ່ວ່າ ເປັນຫຍັງຄືວ່າເຈົ້າຄືວ່າເມືອບ້ານ? ແມ່ຍ່າໄລ່ອອກເຮົາຈາກບ້ານ ຈາກເຮືອນ. ແມ່ຍ່າ ເຮົາບໍ່ມີເຮືອນຢູ່ ເຮົາກໍເມືອ. ໂດຍ ເປັນສາເຫດແນວໃດເພິ່ນຈຶ່ງວ່າໄລ່ອອກ? ຂໍອະນຸຍາດຖາມທາງຜູ້ຊາຍນຳແດ່ເຈົ້າ. ແບບອັນນ່າ ຜູ້ອ້າຍກົກຫັ້ນນະ ແບບມີລູກຫຼາຍ. ໂດຍ. ຜູ້ສອງຜົວເມຍເຮົາ ຜູ້ເຮັດໜັກກະເຮັດໜັກ ເຮັດໄຮ່ເຮັດສວນ. ແຕ່ກະລູກຜູ້ອ້າຍຂຶ້ນກິນເຂົ້າກິນນ້ຳຕະຫຼອດ. ກໍເລີຍຂາດເຂີນໃນຄອບຄົວ ເພາະຄອບຄົວໃຫຍ່ເນາະ. ທາງແມ່ຍ່າກໍເລີຍວ່າ ໃຫ້ໄລ່ໃຫ້ທາງ ໄລ່ຢູ່ຕ່າງ ໃຫ້ທາງນ້ອງຮາງ ໃຫ້ອອກໄປ ອອກເຮືອນ ວ່າງ່າຍໆ ເນາະ. ແຕ່ທາງນ້ອງຮາງກໍບໍ່ຈັກຊິເຮັດ ກໍເລີຍເມືອບ້ານເນາະ. ໂດຍ. ກໍສົງສານເລີຍເນາະ. ອຸ້ມລູກເມືອຈັ່ງຊີ້ບໍ່? ໂດຍ ອຸ້ມລູກເມືອ. ເຫັນແຕ່ໃນຄລິບບ່າວຊຽງເນາະ. ໂດຍ. ມື້ນັ້ນຍ່າງໄປຮອດໃສ? ຮອດບ້ານນັ້ນ ບ້ານຢູ່ຊາງ. ບ່າວຊຽງໄປສົ່ງ. ບ່າວຊຽງໄປສົ່ງເຮົາຮອດບ້ານຊາງ. ບ້ານຊາງ. ໂດຍ. ເພາະວ່າລົດເພິ່ນໄປບໍ່ໄດ້ບໍ່? ໂດຍ. ເພິ່ນກໍເລີຍໄປສົ່ງຮອດແຕ່ຫັ້ນ. ບ້ານເຈົ້າບ້ານຫຍັງ ສາວຮາງ? ບ້ານປາໄຫຼ. ບ້ານປາໄຫຼ. ໂດຍ. ປາໄຫຼ ບ້ານປາໄຫຼ. ເລິກບໍ່? ໂອ້ຍ ຂຶ້ນພູ. ມື້ນັ້ນເຫັນທາງນ້ອງຊອນໄປຫັ້ນ ປ້າ ລາວລົບ ລົດລາວລົ້ມນະເນາະ. ແລ້ວກໍວ່າລາວຢູ່ ນ້ອງຊາຍກໍໄດ້ມາມື້ນີ້ພັດໄຂ້ຊ້ຳ. ເຈົ້າກໍຮູ້ຈັກເປັນໝູ່ກັນຢູ່ບໍ່ກັບນ້ອງຊອນ? ເປັນໝູ່ກັນ. ເນາະ ປົກກະຕິກໍຢູ່ເຮືອນໃຫຍ່ກໍ ປົກກະຕິກໍຢູ່ກັນຫຼາຍຄົນເນາະ. ໂດຍ ເຮົາຫາເງິນກໍບໍ່ຮູ້. ລູກເຮົາກໍກິນນົມ. ໂດຍ. ແມ່ຍ່າກໍໄຫ້. ເພາະວ່າລູກຫຼາຍຄົນຫຼາຍພີ່ນ້ອງເນາະ ບໍ່ວ່າຢູ່ໃສຄືກັນ. ໂດຍ. ເຮົາຍາດຕິພີ່ນ້ອງກໍເຊັ່ນກັນພີ່ນ້ອງເນາະ ແຕ່ວ່າເຮົາຢູ່ນຳກັນຫຼາຍແຫຼະ ສ່ວນໜ້ອຍຊິບໍ່ຜິດບໍ່ຖຽງກັນພີ່ນ້ອງເນາະ ຜິດຖຽງກັນທຸກບ່ອນທຸກບ່ອນ ແຕ່ວ່າຢູ່ທີ່ຄວາມເຂົ້າໃຈພີ່ນ້ອງເນາະ. ເພິ່ນທາງແມ່ຍ່າກໍເລີຍຢາກໃຫ້ແຍກອອກມາ ເພາະວ່າຄົນຫຼາຍແລ້ວໃນເຮືອນເນາະ. ໂດຍ. ທາງນ້ອງຮາງກໍເລີຍຕັດສິນໃຈຍ່າງເມືອບ້ານ. ເຈົ້າຮູ້ຢູ່ບໍ່ຊະ ວ່າທາງແມ່ເຈົ້າບອກໃຫ້ນ້ອງເພິ່ນເມືອ? ຮູ້. ແຕ່ເຈົ້າກໍເຮັດຫຍັງຊ່ອຍຫຍັງບໍ່ໄດ້ເນາະ. ໂດຍ. ເພາະວ່າເປັນແມ່ ເຈົ້າເປັນລູກຫຼ້າບໍ່? ລູກທີສາມ ທີສີ່. ລູກທີສີ່. ໂດຍ. ໂອ້ ຄອບຄົວເຈົ້າມີຈັກຄົນອັນນີ້? ຄອບຄົວຫຼາຍ. ຕັ້ງແຕ່ຄອບຄົວຂອງພໍ່ແມ່ເຈົ້າ ແລ້ວກໍລວມກັບທາງເຈົ້າເລີຍນະ. ແມ່ເຈົ້າມີລູກຈັກຄົນບໍ່ເຍືອງເນາະ? ຂໍອະນຸຍາດຖາມນຳ. ແມ່ມີລູກຫົກ. ລູກຫົກຄົນ. ໂດຍ. ຜູ້ຊາຍເບິດບໍ່ ຫຼືຜູ້ຍິງ? ຜູ້ຊາຍເບິດ. ອໍ ໂຕເນາະ ລູກຜູ້ຊາຍຫົກຄົນ. ສ່ວນມາກທາງນີ້ນີ້ ລູກຜູ້ຊາຍນີ້ຊິຢູ່ນຳແມ່ນຳພໍ່ເນາະ. ໂດຍ. ນ້ອງເຍືອງ ນ້ອງຮາງເນາະ. ເພິ່ນຍ່າງໄປຫາໄກບ້ານເພິ່ນເນາະ ບ້ານອາໄລວ່າຊັ້ນຊະ. ທາງບ່າວເຜິ້ງກໍບໍ່ເຄີຍໄປດອກເນາະ. ໂດຍ. ແລ້ວເປັນຈັ່ງໃດເພິ່ນຄືວ່າ ເຈົ້າກັບມາແລ້ວເພິ່ນໃຫ້ຕັ້ງຢູ່ນີ້ບໍ່? ເຮັດຢູ່ນີ້ບໍ່? ເຮົາຕັ້ງຢູ່ນີ້ ເຮົາກໍ ແມ່ຍ່າບອກວ່າເຮົານອນເຮືອນເຈົ້າເອງ ເຈົ້າເຮັດເຮືອນເຈົ້າເດີ. ໂດຍ ໂດຍເນາະ ກໍເລີຍຂໍເພິ່ນມາຕັ້ງຢູ່ນີ້ເນາະ. ໂດຍ. ເອົ້າເນາະ ທາງຜູ້ເປັນຜົວກໍບໍ່ໄດ້ຖິ້ມບໍ່ໄດ້ປະເມຍດອກພີ່ນ້ອງເນາະ ແຕ່ວ່າຍັງຄິດບໍ່ທັນວ່າຊັ້ນຊະເນາະ ຍັງຄິດຍັງອ່ານບໍ່ທັນ ກໍເລີຍຈັກຊິເຮັດແນວໃດ. ທາງເມຍກໍອຸ້ມລູກເມືອວ່າຊັ້ນຊະ. ເອີບ ໂທ້ 6 ເດືອນ ລູກກໍກຳລັງໃຫຍ່ເປັນຕາແພງພີ່ນ້ອງເນາະ. ພາກັນໄດ້ກິນເຂົ້າກິນນ້ຳຫຍັງມື້ນີ້? ກິນແລ້ວ ກິນໝູ ກິນໝູ. ໂດຍ. ອາລິເນາະ ວ່າຊັ້ນຊະ. ຄອບຄົວໃຫຍ່ນີ້ກໍຊິລຳບາກເລື່ອງອາຫານການກິນແດ່ພີ່ນ້ອງເນາະ. ຕ້ອງອັນນັ້ນແດ່ເດີ ເພິ່ນໄຫ້ອີກເດ້ພີ່ນ້ອງເນາະ. ເພິ່ນຢາກນອນບໍ່ຈັກເນາະ ຕາເຊື່ອມໄປ. ຢາກນອນ. ເພິ່ນລັງນອນວ່າຊັ້ນຊະເນາະ. ຈັກມື້ແລ້ວມາຕັ້ງນີ້ນ້ອງ? ມາຕັ້ງແຕ່ບາງ ສອງສາມມື້ ສອງສາມມື້. ບັດຝາອົງຝາແອ້ມເດ້ ຫຼັງໂຄງຫຼັງຄາເດ້? ຈັກແຫຼະ ບໍ່ໄດ້ມີ. ຍັງບໍ່ມີເລີຍ. ໂດຍ. ເອົາ ຢາກ ທາງທີມງານເຮົາເພິ່ນເຂົ້າມາຈັກຄົນແລ້ວ ຈື່ໄດ້ຢູ່ບໍ່? ບໍ່ຈື່ ລືມ. ມີທາງບ່າວຊຽງເນາະ ແລກໆ ແລ້ວກະບ່າວໄລ. ໂດຍ. ລຸງເຮີມ ເຫັນບໍ່ລຸງເຮີມ? ຄົນໃຫຍ່ໆ ສູງໆ ບໍ່ເຫັນ ອວບໆ ຂາວໆ ບໍ່ເຫັນ. ບ່າວບຸນບ້ານປ່າເຫັນແລ້ວບໍ່? ໂດຍ. ໂດຍ ເຫັນແລ້ວ. ບ່າວບຸນບ້ານປ່າເຫັນແລ້ວ ແຕ່ລຸງເຮີມຍັງບໍ່ເຫັນເນາະ. ໂດຍ. ບ່າວຊຽງ ບ່າວໄລ ລຸງເຮີມ ບ່າວບຸນບ້ານປ່າ ແລ້ວກະໃຜອີກ? ບ່າວລາວ. ອໍ ບ່າວລາວສະຕູດິໂອເນາະ. ໂດຍ. ທີ່ເຂົ້າມາ ໂດຍ ສື່ສານກັບຊຸມນ້ອງເນາະ. ໂດຍ. ໂດຍ ອັນນີ້ ຮູ້ຈັກຢູ່ບໍ່? ຊື່ ອ້າຍມີຊື່ວ່າແນວໃດເກາະ? ລືມ. ອ້າຍມີຊື່ວ່າບ່າວເຜິ້ງເຄີຍຫຼ້າເດີເນາະ. ໂດຍ ຫຼືວ່າເອີ້ນບ່າວເຜິ້ງກໍໄດ້ເນາະ. ໂດຍ ເຫັນອ້າຍໃນຖະໜົນຫົນທາງບໍ່ຕ້ອງຢ້ານນະ ອ້າຍຄືໂຈນກໍແມ່ນຢູ່ ແຕ່ວ່າໃຈດີຢູ່ດອກ. ໂດຍ ເນາະ. ບັດແປ້ນປູແປ້ນຫຍັງນີ້ ທາງທີມງານກໍຍັງບໍ່ໄດ້ມີງົບແຈ້ງເຈົ້າບໍ່ນ້ອງ? ບ່າວຊຽງແຈ້ງແລ້ວ. ບ່າວຊຽງເພິ່ນແຈ້ງມີຫຍັງແດ່? ມີແຕ່ແປ້ນ. ແປ້ນ. ໂດຍ. ໂອ້ ແປ້ນນີ້ກໍຖືວ່າແພງຢູ່ເດ້ພີ່ນ້ອງເນາະ ທາງນີ້ກໍໄດ້. ແລ້ວກໍມີແຕ່ບ່າວຊຽງບໍ່? ໂດຍ. ເນາະ ຫຼັງຄານີ້ຍັງບໍ່ໄດ້? ຍັງ. ຍັງບໍ່ມີໃຜແຈ້ງເລີຍ? ໂດຍ. ພີ່ນ້ອງເນາະ ເອົ້າ ເນາະ ກໍມີແຕ່ນີ້ແຫຼະ ເຫັນແຕ່ປ່າກ້ວຍແລ້ວເນາະ ມຸງໄປກ່ອນແລ້ວເນາະ. ໂດຍ. ເອົ້າ ເວົ້າອັນນັ້ນຊື່ໆເດີພີ່ນ້ອງເດີເນາະ. ຖ້າວ່າຜູ້ໃຫຍ່ໃຈດີທ່ານໃດໄດ້ເຫັນຄລິບນີ້ແລ້ວເນາະ ຢາກຊົດຢາກຊ່ວຍທັງນ້ອງຮາງ ແລະ ນ້ອງຫຍັງເກາະ? ເຈືອງ. ສາວຮາງກັບບ່າວເຈືອງ. ໂດຍ. ເນາະ ກໍຕິດຕໍ່ທາງທີມງານເຮົາມາໄດ້ເນາະ ບໍ່ວ່າຊ່ອງທາງໃດພີ່ນ້ອງເນາະ ທາງເຮົາຍິນດີເນາະ ເປັນສະພານບຸນໃຫ້ເນາະ. ໂອ້ຍ ດີອົກດີໃຈນຳເນາະ. ທາງເຮົາກໍມາກໍມີແຕ່ຊົດຊ່ວຍເຫຼືອເບື້ອງຕົ້ນເນາະ ເຮົາກໍເງິນຄຳກໍບໍ່ຄ່ອຍຫຼາຍ ມາກໍຄ່າເຂົ້າຄ່ານ້ຳ ຄ່າຫ້ອງຄ່າໂຮງ ເຮົາກໍຊ່ອຍເປັນເຫື່ອເປັນແຮງເນາະ ຊ່ອຍຖ່າຍເກັບພາບບັນຍາກາດໃຫ້ປ້າລຸງ FC ເພື່ອຢາກທຳບຸນຮ່ວມທານເນາະ ທາງເຮົາຍິນດີເປັນສະພານບຸນໃຫ້ເດີພີ່ນ້ອງເດີເນາະ. ໂດຍ. ເອົ້າ ບັດນີ້ມີແຕ່ອົດເອົາເດີເຈົ້າກໍເດີ. ໂດຍ. ເນາະ ທັງຜົວທັງເມຍແຫຼະ. ໂດຍ. ເນາະ ສັງກະສີນີ້ປະມານຈັກແຜ່ນເດ້ນີ້ເນາະ? ເພິ່ນຊິເຮັດຂຶ້ນຈັ່ງຊີ້ໄດ໋ພີ່ນ້ອງເນາະ ເຮັດຊົງກະຕູບ. ປາດ ຂ້າມອັນນີ້ໄປນີ້ແລ້ວນີ້. ລູກຈັກຄົນແຫຼະເຈົ້າບ່າວເຈືອງ? ຄົນດຽວ. ຄົນດຽວເນາະ. ໂດຍ. ອາຍຸ 18 ເນາະ. ໂດຍ. ອັນນ້ອງຮາງເດ້ຊັ້ນ? ບໍ່ຮູ້. ບໍ່ຮູ້ເລີຍ. ໂດຍ. ເນາະ ທາງນີ້ສ່ວນມາກເພິ່ນຊິບໍ່ຄ່ອຍໄດ້ຈົດໄດ້ແຕ້ມໄວ້ພີ່ນ້ອງເນາະ. ບັດສວນອັນນີ້ເດ້ ເປັນຂອງຜູ້ໃດຊະ ກ້ວຍຫຼາຍແທ້ນີ້? ຂອງໃນບ້ານ. ອໍ ຂອງຄົນໃນບ້ານເນາະ. ໂດຍ. ຂອງອັນດິນພໍ່ເຈົ້າແບ່ງໃຫ້ປູກເຮືອນກໍມີແຕ່ຊ່ຳນີ້ບໍ່ເນາະ? ໂດຍ. ມີຊ່ຳນີ້ເນາະ ໄປຮອດຫັ້ນເນາະ. ໂດຍ. ໂດຍ. ກັບໜອງປານີ້ບໍ່ນ້ອງ? ໂດຍ. ໜອງປາ ໜອງປາພໍ່. ໂອ້ ໜອງປາຂອງພໍ່. ໂດຍ. ໂດຍ ໂດຍ ນ້ອງເນາະ ເອົາ ມີແຕ່ສູ້ຊົນອົດທົນເອົາແຫຼະເດີນ້ອງເດີ. ໂດຍ. ເນາະ ຫຼັກໆກະດີອົກດີໃຈທີ່ວ່າຍັງບໍ່ຖິ້ມບໍ່ປະລູກເມຍ ລູກເມຍກະອ້ອມອຸ້ມລູກຫ້ອຍເຕົ້າໃສ່ສອກໃສ່ແອວຢູ່ ລູກນີ້ແຫຼະເນາະ ເພິ່ນບໍ່ຮູ້ຫຍັງ ບັດ ໂດຍ. ທາງແມ່ຍ່າຫຼາຍ ເຮົາກໍບໍ່ຮູ້ຫຍັງຫຼາຍພີ່ນ້ອງ ເຮົາກໍບໍ່ຢາກເວົ້າຫຍັງຫຼາຍ ກໍມີແຕ່ວ່າເຮົາຊິເຮັດໜ້າທີ່ເຮົາໃຫ້ດີທີ່ສຸດພີ່ນ້ອງເນາະ ກໍມາອັບເດດໃຫ້ເດີພີ່ນ້ອງເອີຍເນາະ. ທາງນ້ອງຮາງກັບ ບ່າວເຈືອງ ບ່າວເຈືອງເນາະ. ໂອ້ຍ ເອີ້ນຍາກກະດອກພີ່ນ້ອງເນາະ ບ່າວເຜິ້ງກໍລີ້ນແຂງແລ້ວບາດນີ້ເນາະ ຂໍໂທດຂໍອະໄພນຳຫຼາຍໆ. ທາງອ້າຍກໍມີແຕ່ໃຫ້ກຳລັງອົກກຳລັງໃຈເນາະ ສູ້ໆເນາະ. ອາດຊິເປັນແນວໃດກໍຢູ່ຄອບຄົວແຫຼະເນາະ ລູກກຳລັງເປັນຕາແພງຊ້ຳເນາະ. ອ້າຍກໍມີລູກຄືກັນ. ໂດຍ. ອ້າຍຮູ້ຢູ່ວ່າມັນລຳບາກໄດ໋ ມີລູກເນາະ. ໂດຍ. ລູກ ບັດລູກນ້ອຍຊ້ຳ ລູກນ້ອຍຄຸມື້ນີ້ບັດແຮ່ງກິນນົມ. ໂດຍ. ເນາະ ບໍ່ໄດ້ຄ່ອຍກິນນົມແມ່ເນາະ. ອ້າຍກໍມີລູກຄົນໜຶ່ງຄືກັນເນາະ ຜູ້ຍິງ. ໂດຍ. ເນາະ ຊື່ວ່ານ້ອງອິນເຕີ ອາຍຸປີປາຍແຫຼະເນາະ. ໂດຍ. ປີໜຶ່ງກັບ ເພິ່ນເກີດວັນທີ 6 ຂອງປີນີ້ເນາະ ປີກວ່າໆແລ້ວພີ່ນ້ອງເນາະ ປີຍັງບໍ່ຮອດ 1 ເດືອນຊ້ຳ. ໂດຍ. ເນາະ ກຳລັງດື້ ກຳລັງເກັບຍາກວ່າຊັ້ນຊະ. ໂດຍ. ອ້າຍກໍເຂົ້າໃຈຫົວອົກຢູ່ເນາະ ຜູ້ເປັນພໍ່ເປັນແມ່ເນາະ ເຂົ້າຂາດແລງແກງຂາດໝໍ້ນີ້ກໍລຳບາກເນາະ. ຫຼັກໆເລີຍກໍຄືລູກຫັ້ນແຫຼະ. ລູກເຈົ້າກິນເຂົ້າຫຍັງຊະ ຫຍ້ຳມາບໍ່ ຫຼືວ່າເຂົ້າກ່ອງເຂົ້າຫຍັງ? ເຂົ້າກ່ອງ. ເຂົ້າກ່ອງ ເຂົ້າຊີຣີແລັກນີ້ເນາະ. ໂດຍ. ທາງທີມງານບໍ່ເອົາມາໃຫ້ ຫຼືວ່າທາງເຈົ້າ? ເຂົ້າກ່ອງເອົາມາຈາກເຮືອນແມ່ຍ່າ. ອໍ ມາຈາກເຮືອນແມ່ຍ່າ. ເຮືອນແມ່ບ້ານປາໄຫຼ. ເພິ່ນມາຕະ ເນາະ ອາຫານເສີມ. ເຈົ້າເດ້ສະຫຼະ ເຮັດວຽກເຮັດງານຫຍັງຊະ? ມື້ນີ້ເປັນໄຂ້. ມື້ນີ້ເປັນໄຂ້. ໂອ້ ໄຂ້ຖືວ່າລະບາດຫຼາຍເດ້ພີ່ນ້ອງເນາະ. ນ້ອງຊອນກໍບໍ່ສະບາຍຊ້ຳ ໄດ້ຊື້ຢາໄປໃຫ້ເພິ່ນແຫຼະເນາະ. ຖ້າວ່າບໍ່ໄດ້ເປັນໄຂ້ນີ້ ໄປຂຶ້ນກ້ວຍບໍ່ ຫຼືໄປໃສ ຫຼືເຮັດຫຍັງ? ບໍ່ໄປຂຶ້ນກ້ວຍ ໄປສວນ ໄປຫາປີ. ໄປເອົາປີມາຂາຍ. ໂດຍ. ໂດຍເນາະ ໄປເກັບຫົວປີຢູ່ສວນຢູ່ໄຮ່ ໄຮ່ເຈົ້າໄກບໍ່ເນາະ? ໂດຍ ໄກ. ອໍ ຊ້ຳບໍ່ໄຮ່ນ້ອງຊອນ? ໄຮ່ນ້ອງຊອນ. ແມ່ນ. ຄົນລະທາງ. ອໍ ຄົນລະທາງ. ໄປທາງໃດ ອັນໄຮ່ເຈົ້າ? ຊີ້ໃຫ້ອ້າຍເບິ່ງຢູ່. ອໍ ທາງພີ້ເນາະ. ໂອ້ຍ ຂຶ້ນພູຂຶ້ນເຂົາ ຊ່ວງນີ້ຝົນຕົກຊ້ຳເນາະ ລຳບາກແດ່. ວ່າຊັ້ນຊະເນາະ. ກໍມີແຕ່ອົດທົນເອົາເດີນ້ອງເດີເນາະ. ທາງອ້າຍກໍເປັນກຳລັງໃຈໃຫ້ສູ້ໆຄືກັນເນາະ. ທາງອ້າຍກໍມີຫຍັງມາຝາກມາຕ້ອນ ມີແຕ່ຂະໜົມເອລເຊເນາະ ເອົາໄວ້ກິນຍາມລູກໄຫ້ລູກອັນນັ້ນເນາະ ຍາມເພິ່ນແອບ. ແຕ່ກໍຢ່າໃຫ້ກິນຫຼາຍເດີເດັກນ້ອຍ ຢ້ານມັນຫວານ ຢ້ານເພິ່ນເປັນໄອເປັນໄຂ້ເນາະ. ໂດຍ. ເອົາເນາະ ຊີ້ແຫຼະ ເກີດມາເປັນມະນຸດຮ່ວມໂລກກັນແລ້ວພີ່ນ້ອງເນາະ. ອັນໃດທີ່ເຮົາພໍຊ່ອຍໄດ້ກໍຊ່ອຍກັນໄປ ຊ່ອຍບໍ່ໜ້ອຍກໍຊ່ອຍຫຼາຍ ຊ່ອຍຫຼາຍກໍບໍ່ມີກໍຊ່ອຍໜ້ອຍພີ່ນ້ອງເນາະ. ບໍ່ມີເລີຍກໍຊ່ອຍເຫື່ອຊ່ອຍແຮງເນາະ. ເອົາ ຄັນຊັ້ນທາງອ້າຍຂໍຕົວລ່ຳລາກ່ອນເດີຊັ້ນເດີເນາະ. ມັນຄ່ຳມັນມືດເດີ ມື້ອື່ນຊິມາອັບເດດໃໝ່. ຖ້າວ່າອ້າຍໄດ້ມີຂ່າວດີຫຍັງ ທາງຜູ້ໃຫຍ່ເພິ່ນຢາກຊ່ວຍເດີ ອ້າຍຊິມາແຈ້ງອີກເທື່ອໜຶ່ງເດີ. ໂດຍ. ເນາະ ມີແຕ່ເບິ່ງແຍງລູກເນາະ. ເອົາເນາະ ສະບາຍດີ. ສະບາຍດີເດີ. ໂດຍ ໂດຍເນາະ. ມື້ອື່ນນີ້ຊິຈື່ອ້າຍໄດ້ຢູ່ບໍ່ນີ້? ຊື່ວ່າບໍ່ເພິ່ງເດີເນາະ. ໂດຍ. ເອົາ ປົດອາຕຶ້ມນຳຄໍອັນເມຍເຈົ້າມາໃຫ້ອ້າຍນີ້ລະ. ອາຕຶ້ມ ກົດທາງລຸ່ມພີ້ລະ. ເອີ ຢ້ຽມ ບ່າວເຈືອງເນາະ ກັບສາວຮາງ. ໂອເຄເນາະ ເບິ່ງແຍງລູກເດີ ເຈົ້າຜູ້ຊາຍແລ້ວກໍເດີເນາະ. ເອົ້າ ອ້າຍໄປກ່ອນເດີຊັ້ນເດີ. ໂດຍ ໂດຍເນາະ. ໄປ ເຮົາກໍໄດ້ພີ່ນ້ອງເນາະ. ໂອ້ຍ ຍຸງຊິກິນລູກແລ້ວບາດນີ້ເນາະ. 2 ແມັດພີ່ນ້ອງເນາະ. ແມັດ 8 ຊ້ຳບໍ່ຈັກນີ້ ແມັດ 8 ຄູນ 2 ແມັດເນາະ. ຂຶ້ນຫຼັງຄົງຫຼັງຄາ. ທາງບ່າວຊຽງເພິ່ນກໍ ໂອ້ຍ ດີໃຈນຳ ເພິ່ນໄດ້ແປ້ນເນາະ ມີແປ້ນມາໃຫ້ແລ້ວ. ສ່ວນມາກທາງນີ້ເພິ່ນຊິໃຊ້ໄມ້ໄຜ່ມາແລ້ວກໍຜ່າເຮັດເປັນຕິວ ເຮັດເປັນອັນເພິ່ນເອີ້ນພາກ ໄມ້ພາກຖຽງວ່າຊັ້ນຊະເນາະ. ເອົາ ອັນນີ້ກໍເລີ່ມຄ່ຳເລີ່ມມືດແລ້ວພີ່ນ້ອງເນາະ. ທາງບ່າວເພິ່ງກໍຊິຂໍໂຕລ່ຳລາກ່ອນກໍແລ້ວກັນພີ່ນ້ອງເນາະ. ເບິ່ງກ່ອນ ເບິ່ງກ່ອນ ຂໍອະນຸຍາດລົງ. ອຶບ ອຶບ ປ້າ ຕົກວິ່ງເລີຍອັນນີ້ເນາະ. ເອີ ເອົາ ເກີບເມຍລາວກໍບໍ່ໄດ້ໃສ່ຊ້ຳພີ່ນ້ອງເນາະ. ໂອ້ຍ ຄ່ຳມືດແລ້ວບາດນີ້. ເອົາ ພີ່ນ້ອງເນາະ ທາງບ່າວເພິ່ງກໍໄດ້ເຂົ້າມາຫານ້ອງເຈືອງເນາະ ກັບນ້ອງຮາງ. ຊື່ເພິ່ນກໍເອີ້ນຍາກກະດໍ້ ອັນຜູ້ທາງເປັນຜົວນີ້ກໍໄດ້. ອ່ະ ພີ່ນ້ອງເນາະ ຄ່ຳມືດແລ້ວ ຫາບ່ອນພັກບ່ອນເຊົາກ່ອນເນາະ. ບ້ານເມືອງເພິ່ນກໍບໍ່ຕ່າງຫຍັງກັບບ້ານເຮົາພີ່ນ້ອງເນາະ ຖະໜົນຫົນທາງເຊັ່ນດຽວກັນເລີຍ. ໃຊ່ ມືດເຂົ້າ ມືດເຂົ້າຊີ້ແຫຼະພີ່ນ້ອງເນາະ ທາງບ່າວເພິ່ງນະ. ຖ້າວ່າຄ່ຳໜ້ອຍໜຶ່ງແລ້ວບໍ່ເຫັນເລີຍເນາະ. 5 6 ໂມງເດ້ນີ້ 6 ໂມງ 5 ໂມງເຄິ່ງ 6 ໂມງເນາະ ກໍບໍ່ເຫັນຫຍັງເລີຍແຫຼະ. ໂທ້ເນາະ. ເອົາ ທາງນີ້ສ່ວນມາກເພິ່ນຊິມີແຕ່ເຮັດໄຮ່ເຮັດສວນພີ່ນ້ອງເນາະ ຮັບຈ້າງຮັບບາຍກໍບໍ່ຄ່ອຍມີຜູ້ໃດຈ້າງວ່າຊັ້ນຊະເນາະ. ຈ້າງກໍມື້ລະແສນ ມື້ລະ 150,000 ສ່ຳນັ້ນແຫຼະພີ່ນ້ອງເນາະ. ເອີ ເນາະ. ເອົາ ເອົາ ໂທ້ ໄປທາງນ້ອງຊາຍກໍໄດ້ ປິດຟືນປິດໄຟ. ທາງຂ້ອຍກໍຊິກັບເລີຍພີ່ນ້ອງເນາະ ເພາະວ່າບໍ່ລົບກວນນ້ອງສອນເພິ່ນແຫຼະ ຢ້ານເພິ່ນເປັນໄຂ້ເປັນໄອແຮງ ໃຫ້ເພິ່ນນອນພັກຜ່ອນຊະກ່ອນເນາະ. ໂທ້ ຄ່ຳມືດແລ້ວ. ເມື່ອກ່ອນນີ້ 6 ໂມງນີ້ຍັງບໍ່ທັນມືດສ່ຳນີ້ເດ້ພີ່ນ້ອງເນາະ. ເນາະ. ເຮົາກໍຊ່ອຍໄດ້ສ່ຳນັ້ນພີ່ນ້ອງເນາະ. ຖ້າບໍ່ເພິ່ງເບິ່ງຕື່ມອີກກ່ອນເນາະ. ຖ້າວ່າມີຜູ້ໃຫຍ່ທ່ານໃດຢາກຊົດຢາກຊ່ວຍໃນຮູບແບບໃດ ກໍຕິດຕໍ່ທາງທີມງານເຮົາມາໄດ້ເດີພີ່ນ້ອງເນາະ. ບໍ່ວ່າຊ່ອງທາງໃດເນາະ ສາຍບຸນເຮົາທຸກໆຄົນແຫຼະພີ່ນ້ອງເນາະ. ເຮົາກໍຍິນດີ ແລະ ດີໃຈນຳນ້ອງເພິ່ນເນາະ ຖ້າວ່າຊົດຊ່ວຍມາເນາະ. ບໍ່ຊົດຊ່ວຍປັດໄຈກໍຊ່ວຍກົດໄລ້ກົດແຊໃຫ້ທາງບ່າວເພິ່ງເຄີຍຫຼານຳແດ່ເດີພີ່ນ້ອງເດີເນາະ. ແລະ ຖະໜົນຄ່ຳມືດຈູດຕາແລ້ວພີ່ນ້ອງເນາະ. ຕອນນີ້ນ້ອງສອນບໍ່ສະບາຍ ກ້ວຍອ້ອຍກໍບໍ່ໄດ້ເອົາອອກມາແຕ່ສວນແຕ່ໄຮ່ພີ່ນ້ອງ ເພາະວ່າເຂົ້າຍາກອອກຍາກລຳບາກຫຼາຍຊ່ວງຝົນຕົກເນາະ. ເອົາໆ ທາງເຮົາກໍຊິຂໍຕົວລ່ຳລາກ່ອນພີ່ນ້ອງເນາະ. ພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ໂອ້ ມາແຕ່ໃສເດ້ອ້າຍ? ມາໄປລົງເຂົາ. ເຮືອນເຈົ້າຢູ່ລຸ່ມເນາະ. ໂດຍ. ອັນເຮືອນສ້ອມແປງເດ້ ເຮືອນໃຜ? ເຮືອນນ້ອງ ເຮືອນອ້າຍ? ອ້າຍ. ຂ້ອຍຫຼືວ່າເຈົ້າເດ້ ມື້ກີ້ນີ້ໜ້າຄືກັນອີ່ຫຼີເນາະ. ເຈົ້າບໍ່ມາແຕ່ບ້ານແກ້ງທອງມື້ກີ້ນີ້? ໂດຍ ຂ້ອຍ. ອໍ ພໍດີບ່າວເພິ່ງເຂົ້າໄປບ້ານໜອງຫົວເນາະ ອ້າຍເພິ່ນວ່າລົດເຈົ້າເຂົ້າໄປບໍ່ໄດ້ດອກ ເພິ່ນວ່າເນາະ. ອ້າຍເນາະ. ໂອ້ ລົດນັ້ນເຂົ້າບໍ່ໄດ້ດອກ. ເປັນແນວໃດອ້າຍ? ທາງຍາກອີ່ຫຼີ. ທາງຍາກ. ຊື່ ຂໍອະນຸຍາດ ຊື່ແນວໃດກໍເຈົ້ານະ? ຊື່ບຸນ. ບ່າວບຸນ. ໂດຍ. ຈັກປີແຫຼະ? ອັນ 20 ປາຍແຫຼະ. 20 ປາຍ. ຮອດບໍ່ 27? ບໍ່ຮອດດອກ. 25 26 22 23 ນີ້ແຫຼະເນາະ. ໂດຍ. ທ່ານທາງບ່າວເພິ່ງກໍຄືຊິເຫັນກັນຢູ່ດອກເນາະ ເພິ່ນມາຊ່ອຍນ້ອງສອນທາສີຢູ່ເນາະ. ຂ້ອຍຊິເອີ້ນວ່າບ່າວບຸນກໍແລ້ວກັນເດີ. ໂດຍ. ເນາະ. ຮັກແພງຄືເກົ່າເນາະ. ເອົ້າ ຂອບໃຈຫຼາຍໆອ້າຍເນາະ. ເພິ່ນເຫັນເພິ່ນກໍບອກໂລດໄດ໋. ເຮັດ ໂອ້ຍ ໂດນໃດກໍເນາະ. ໄປໆ ຂອບໃຈຫຼາຍໆ. ທາງຂ້ອຍກໍຊິໄປກ່ອນ. ໂດຍ ໂດຍ ໂດຍ. ເພິ່ນເຫັນເຮົາແລ້ວເພິ່ນກໍແຈ້ງບອກວ່າ ໂອ້ຍ ລົດເຈົ້າເຂົ້າບໍ່ໄດ້ດອກ ເພິ່ນວ່າ. ປາດໂທ້ ທາງຂ້ອຍກໍຕີກັບເລີຍ ຂ້ອຍກໍໄດ້ເນາະ. ເພາະວ່າລົດເພິ່ນລົດຕີນນ້ຳແບບນີ້ ເພິ່ນໄປໄດ້ ລົດຂ້ອຍ ໄດ້ມາສະພາບແບບວ່າ ພໍຢາກວ່າປູສາດແລ້ວຂີ່ໄປພີ່ນ້ອງເນາະ ອັນນີ້ບືນບໍ່ໄດ້ ເຮັດຫຍັງບໍ່ໄດ້ເລີຍ ແລ້ວມີເງິນມີຄຳໃສ່ຢ່າງໃຫຍ່ກໍຄືຊິໜັກໜ່ວງພະນົງໃນຢູ່ພີ່ນ້ອງເນາະ. ເອົ້າ ມີສ່ຳນີ້ຂີ່ສ່ຳນີ້ແຫຼະພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ເນາະ ທາງບ່າວເຜິ້ງກໍຊິຂໍຕົວລ່ຳລາກ່ອນ ທາງບ່າວເຜິ້ງກໍບໍ່ໄດ້ຊ່ອຍ ທາງບ່າວເຜິ້ງກໍຊ່ອຍຫຍັງເພິ່ນບໍ່ໄດ້ຫຼາຍເນາະ ກໍຊ່ອຍເປັນເຫື່ອເປັນແຮງໃຫ້ກໍແລ້ວກັນພີ່ນ້ອງເນາະ ຈັບໄມ້ຈັບຕອກ ຖ້າວ່າມີວຽກມີງານກໍໄດ້ ຄືເຫັນຫັ້ນແຫຼະພີ່ນ້ອງເນາະ. ເອົ້າ ທາງບ່າວເຜິ້ງກໍຊິຂໍຕົວລ່ຳລາກ່ອນສຳລັບຄລິບນີ້ເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ສຳລັບຄລິບນີ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ ສະບາຍດີເຈົ້າ. ໄປ ຄ່ຳມືດແລ້ວພີ່ນ້ອງເນາະ ເລີ່ມຊິແນມບໍ່ເຫັນທາງແລ້ວ.